ກຸ່ມແມ່ຍິງຊາວກຶມມຸ ບ້ານກອນແກ່ນ ເມືອງໄຊ ແຂວງອຸດົມໄຊ ໄດ້ທົດລອງເຕັກນິກການລ້ຽງໝູແບບໃໝ່ ເພື່ອປັບປຸງການຜະລິດ. ໂດຍໄດ້ຮັບການຊຸກຍູ້ຈາກກະສິກຳ, ເຂົາເຈົ້າໄດ້ເຮັດການປະເມີນບົດບາດຍິງຊາຍ ໂດຍສຶກສາໜ້າວຽກຂອງແຕ່ລະວັນ ຂອງຍິງ ແລະ ຊາຍ. ຕອນທຳອິດເນາະ ລາວຜູ້ຊາຍບໍ່ຊ່ວຍວຽກຜູ້ຍິງ. ມີແຕ່ປ້າຜູ້ຍິງເຮັດເນາະ ແຕ່ກີ້ແຕ່ກ່ອນ. ດຽວນີ້ລາວພະນັກງານເພິ່ນໄດ້ມາປະຊຸມມາລວມ ແລ້ວກໍເຮັດອັນເລື່ອງບົດບາດຍິງຊາຍ ລາວເຂົ້າໃຈກັນ ລາວເຮັດຫຍັງກໍຊ່ວຍກັນເຮັດໝົດ. ດຽວນີ້ລາວເຂົ້າໃຈແລ້ວ ມາຊ່ວຍກັນ ດີແລ້ວ. ນີ້ຜູ້ຊາຍຊ່ວຍຫຍັງແດ່ບັດນີ້? ກໍຊ່ວຍ ສົມມຸດວ່າເນາະ ໜຶ້ງເຂົ້າ ອັນຜູ້ຊາຍກໍຊ່ວຍໜຶ້ງແລ້ວ. ດຽວນີ້ຕັກນ້ຳ ຊັກເຄື່ອງ ແລ້ວກໍເຮັດວຽກອື່ນໆກໍຊ່ວຍກັນໝົດ. ຫຼັງຈາກນັ້ນ ຈຶ່ງໄດ້ມີການຕັດສິນໃຈປັບປຸງການລ້ຽງໝູ. ພວກເຂົາເຈົ້າໄດ້ມີການທົດລອງສູດໃນການນຳໃຊ້ອາຫານໝັກ ໃນໄລຍະ 4 ເດືອນຜ່ານມາ. ກໍຢາກທົດລອງເບິ່ງກ່ອນເນາະ ຖ້າວ່າຮັບໝາກຮັບຜົນເນາະ ເຮົາກໍຈະເລີ່ມເຮັດ. ກໍທົດລອງຫັ້ນ ແລ້ວກໍທົດລອງອັນໝູເນາະ ສົມມຸດວ່າມີສາມໂຕ ແລ້ວກໍສອງໂຕຫັ້ນກິນອາຫານໝັກ ແລ້ວໂຕໜຶ່ງຫັ້ນມີໂຕທຽບ ທົດລອງວ່າ ອັນໂຕກິນອາຫານໝັກ ອັນຈະໃຫຍ່ກວ່າບໍ່ ອັນໂຕບໍ່ກິນອາຫານໝັກ ມັນນ້ຳໜັກຊິຂຶ້ນສ່ຳໃດ. ແຕ່ລະເດືອນຫັ້ນກໍຈົດກາຍມາຊັ່ງນ້ຳໜັກ ແລ້ວກໍຊັ່ງທັງອາຫານ ແລະ ຊັ່ງແຕ່ລະຄາບຫັ້ນກໍໄດ້ເກືອ ມື້ໜຶ່ງສາມຄາບ. ນັ້ນ ມັນກໍວ່າແບບ ເຮົາເກືອອາຫານໝັກເນາະ ແລ້ວມັນໂຕໜຶ່ງເກືອ ໂຕໜຶ່ງບໍ່ເກືອ. ເຈົ້າ. ແລ້ວໂຕເກືອມັນຕຸ້ຍມັນພີມັນໃຫຍ່ຫຼາຍ ແລ້ວໂຕນີ້ຄືຈ່ອຍໆນ້ອຍໆ ເຮົາຈະວ່າ ເອີຍ ໂຕມັນລະລັກເອົາມາກິນຫັ້ນນະ. ແມ່ນແລ້ວ ເອື້ອຍດູ ເອື້ອຍເຮັດ ຄືບໍ່ ເອື້ອຍຜູ້ລັກເກືອແມ່ນນະ. ແຕ່ເບິ່ງອັນໂຕທຽບນີ້ວ່າຈ່ອຍ ແລ້ວເອື້ອຍກໍລັກໃຫ້ກິນເນາະ ຈຶ່ງຕຸ້ຍ ຕຸ້ຍສ່ຳກັນໄດ້ນີ້. ຄັນບໍ່ລັກມັນກໍຈະຈ່ອຍດູ ບໍ່ໄດ້ຂາຍເນາະ ເຮັດແນວໃດ. ເຮົາກໍລັກໃຫ້ກິນເນາະ ສົມມຸດວ່າລູກເຮົາຈ່ອຍເດ້ ເຮົາກໍຊື້ຢາບຳລຸງໃຫ້ກິນເນາະ ໃຫ້ຕຸ້ຍດູ ສ່ຳກັນ. ລ້ຽງທຳມະຊາດເຮົາ ຮອດປີປາຍເຖິງ 2 ປີກໍຈຶ່ງໄດ້ຂາຍເດ້. ດຽວນີ້ແລ້ວ 6 ເດືອນຈະໄດ້ຂາຍແລ້ວ ກໍໄດ້ດີ ໄດ້ດີສົມຄວນເດ້ ຕາມເບິ່ງ. ແຕ່ກີ້ກໍເອົາຟືນ ແລ້ວກໍອັນເປ້ ອັນຟືນ ເອົາແທ້ເອົາວ່າມາຕົ້ມກໍຮ້ອນເນາະ ໜ້າກໍແດງໝົດ ຮ້ອນດຳໝົດ. ດຽວນີ້ແລ້ວເຮົາກໍສຳບາຍ ເຮົາມີແຕ່ຊອຍຫັ້ນ ແລ້ວກໍປົນເນາະ ປົນເກືອ ປົນນ້ຳຕານ ແລ້ວກໍ ເຮົາປົນຫຼາຍເປັນຮ້ອຍ ແລ້ວກໍຢູ່ ແຕ່ອາທິດສອງອາທິດພຸ້ນກໍຢູ່ລະ ບໍ່ເຮັດຫຍັງແລ້ວ. ກໍອັນຫຼຸດຜ່ອນເລື່ອງຫ້ຳ ບໍ່ໄດ້ຊື້ຫຼາຍ ມີແຕ່ເຮົາເກັບຜັກເນາະ ໃສ່ອັນອາຫານມັນຫຼາຍກວ່າ. ສົມມຸດວ່າ 3 ໂລ ຫ້ຳຕ້ອງ 2 ໂລ. ເຖິງແມ່ນວ່າການທົດລອງຈະຍັງບໍ່ສຳເລັດສົມບູນເທື່ອ, ແມ່ຍິງທີ່ຢູ່ໃນກຸ່ມກໍໄດ້ເລີ່ມນຳໃຊ້ເຕັກນິກດັ່ງກ່າວຄືກັນ. ນີ້ສະແດງໃຫ້ເຫັນເຖິງຜົນປະໂຫຍດຂອງການຝຶກອົບຮົມດ້ານບົດບາດຍິງຊາຍ, ເຊິ່ງເຮັດໃຫ້ແມ່ຍິງກາຍເປັນນັກຄົ້ນຄວ້າ ແລະ ກາຍເປັນຄູຝຶກທີ່ດີ. ປີທຳອິດ ເຮົາເຮັດທຳອິດຫັ້ນໄດ້ 6 ລ້ານ, ປີທີສອງຫັ້ນໄດ້ 8 ລ້ານ, ປີທີສາມຫັ້ນໄດ້ 10 ລ້ານ ເຮົາກັບອີ່ປ້າເຮັດນຳກັນແຫຼະ. ປີທີສີ່ ປີກາຍຫັ້ນແຫຼະ ເຮົາກະປະມານຈະໄດ້ 30 ຫັ້ນ 20 ປາຍ 30 ຫັ້ນ ເປັນໝາກເຜັດຫັ້ນ ເປັນຕຸ່ມ ມັນເນົ່າໝົດຫັ້ນ ບໍ່ຮູ້ແນວຊິເຮັດ. ບໍ່ເຄີຍເຫັນ ເຫັນແຕ່ປີນີ້. ໂອ້ ຄຳເຮົາກຳເສຍດາຍນີ້ ເຮົາເຮັດບ່ອນຫັ້ນນັ້ນ ເຮົາວ່າດຽວນີ້ຫັ້ນກະ 30 ໝາກເຜັດຫັ້ນກຳລັງເປັນໝາກເປັນດອກຫັ້ນ ເປັນຈານັ້ນ ເປັນຕຸ່ມໝົດ ເປື່ອຍໝົດ ບໍ່ດີເອົາ. ຄັນວ່າໄດ້ສູດມາເຮັດບໍ່ໃຫ້ມັນເນົ່ານີ້ ຊິລອງເຮັດບໍ່? ລອງເຮັດເອົາ. ນີ້ອັນເຮືອນຢູ່ບ້ານ ດິນຢູ່ບ້ານກໍແມ່ນຂອງເຮົາ ອັນນີ້ກໍຍັງຈະເຮັດໝົດນີ້ ຕາມເຮົາແຖວເຮົາຕັດຫັ້ນ ຕັດໝົດ. ຄັນບໍ່ເຮັດແນວນັ້ນກໍບໍ່ມີອັນຈະສົ່ງເສີມລູກ ບໍ່ຮູ້ອັນແນວຈະເຮັດແນວອື່ນ. ຕັ້ງແຕ່ເຮັດສວນຫັ້ນ ລ້ຽງໝູຫັ້ນສ່ຳນັ້ນ ແນວອື່ນບໍ່ຮູ້. ຄ້າຂາຍກໍບໍ່ຮູ້ແນວເພິ່ນຄ້າຂາຍຫັ້ນ. ນີ້ແມ່ນກິດຈະກຳໜຶ່ງຂອງໂຄງການລູລັດ ເຊິ່ງຈັດຕັ້ງປະຕິບັດໂດຍຮ່ວມກັບກົມສົ່ງເສີມກະສິກຳ ແລະ ປ່າໄມ້, ອົງການເຮວິຕັດ ແລະ ອົງການ SNV. ໂຄງການລູລັດ ໄດ້ຊ່ວຍຊາວກະສິກອນໃຫ້ມີການຈັດຕັ້ງເຮັດການທົດລອງເລື່ອງເຕັກນິກ ແລະ ຊ່ວຍຊາວກະສິກອນໃນການຮຽນຮູ້ຈາກກັນແລະກັນ. ເມື່ອໃດກໍຕາມທີ່ແມ່ຍິງມີການຈັດຕັ້ງເຮັດກິດຈະກຳໃນການພັດທະນາ ທີ່ຄືກັບບ້ານກອນແກ່ນ ກໍຈະເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນ.